ໃຊ້ Google Gemini ໃນການສ້າງຮູບພາບເນາະ. ຄລິບນີ້ຂ້ອຍຈະແນະນຳວິທີການໃຊ້ Google Gemini ແບບເບື້ອງຕົ້ນເນາະ. ກໍລະນີເຮົາບໍ່ຮູ້ບໍ່ຈັກຫຍັງເລີຍນະ, ກໍລະນີໝູ່ເພື່ອນອາດຈະບໍ່ຮູ້ບໍ່ຈັກເນາະ, ຄືຂ້ອຍຈະໃຊ້ Google Gemini ນີ້ສ້າງ ຫຼືວ່າເຈນຮູບພາບປົກຄລິບເນາະ. ເນຍ ຄືກ່ອນອື່ນຂ້ອຍກໍຕ້ອງໄປຖ່າຍຮູບນີ້ ຖ່າຍຮູບຕົວນີ້ ເພື່ອຈະເອົາຮູບຕົວນີ້ມາເຮັດໜ້າປົກເນາະ, ໜ້າປົກຄລິບນີ້ ມີຊ່ອງຂ້ອຍນີ້ເນາະ. ຊ່ອງຂ້ອຍຍັງອັບຂຶ້ນແລ້ວ ແຕ່ວ່າຍັງບໍ່ມີໜ້າປົກເນາະ. ຂ້ອຍກໍຈະມາສ້າງໜ້າປົກນີ້ແບບນີ້ນີ້ ຄືຫຼາຍໆຄລິບຂ້ອຍນີ້. ໝົດນີ້ແມ່ນຂ້ອຍໃຊ້ Gemini ເຮັດເບິດເລີຍຕົວນີ້. ມັນກໍປະຢັດເວລາ ແລ້ວເຮົາກໍງ່າຍແດ່ນະ. ເຫັນລະ ນີ້ຄືແບບນີ້. ຂ້ອຍໃຊ້ Google Gemini ເຈນຮູບຂຶ້ນມາໃຫ້ເນາະ. ຕົວນີ້ຂ້ອຍຈະເຮັດໜ້າປົກຄລິບເນາະ, ຄືຄລິບຂ້ອຍມັນ ຂ້ອຍແນະນຳວິທີການຕັ້ງຄ່າເນາະ ເພື່ອເວລາໃນການຄົ້ນຫາໂທລະສັບມືຖື ຫຼືວ່າການຄົ້ນຫາໂທລະສັບເນາະ, ຕັ້ງຄ່າສຳລັບ Android ເນາະ. ຕອນນີ້ຄລິບຂອງຂ້ອຍກ່ຽວກັບປະມານນີ້ເນາະ, ລັກສະນະຂອງຄລິບຂ້ອຍ. ສິ່ງທີ່ຂ້ອຍຕ້ອງເຮັດກໍຄືນີ້ ຖ່າຍຮູບມາແລ້ວເນາະ, ຮູບຕົວນີ້ເປັນ ກະແລ້ວແຕ່ທຸກຄົນເນາະ, ກໍຄືວ່າເຈົ້າຢາກສ້າງເປັນໜ້າປົກແບບໃດ ແບບແນວຕັ້ງ ຫຼືວ່າແນວນອນເນາະ. ແບບແນວຕັ້ງແບບນີ້ ແບບແນວນອນແບບນີ້ ເຮົາກໍຈະໃຊ້ເປັນອັດຕາສ່ວນ 16 ຕໍ່ 9 ເນາະ. ແຕ່ກັບກັນເນາະ ຖ້າວ່າເຮົາຢາກໄດ້ແນວຕັ້ງ ເຮົາກໍຕ້ອງເປັນ 9 ຕໍ່ 16 ເນາະ. ນີ້ເຫັນບໍ່ ຮູບຕົວນີ້ຂ້ອຍຖ່າຍມາແລ້ວນີ້ ຂ້ອຍກະເຂົ້າ Google Gemini ເນາະ. ຈາກນັ້ນກະເອົາຮູບເຂົ້າມາເນາະ, ນີ້ກົດໄມ້ບວກນີ້ ແລ້ວກະ Gallery ກະຕິກໃສ່ຮູບເນາະ. ຕອນນີ້ຂ້ອຍເອົາເຂົ້າມາແລ້ວ. ຈາກນັ້ນແລ້ວກະຂ້ອຍກະຂຽນ prompt ເນາະ, ຫຼືວ່າຂຽນເປັນພາສາໄທເລີຍ ຫຼືວ່າຊິອັດເປັນສຽງກໍໄດ້. ດຽວຂ້ອຍບອກ ສ້າງໜ້າປົກຄລິບຈາກຮູບນີ້ ປ່ຽນພື້ນຫຼັງໃຫ້ດ້ວຍ. ຂ້ອຍສັ່ງເລີຍວ່າໃຫ້ມັນລົບພື້ນຫຼັງຕົວນີ້ອອກ ແລ້ວກະໃສ່ອັດຕາສ່ວນ. ຕົວນີ້ສຳຄັນເນາະ ວ່າຄລິບຂ້ອຍ ຄລິບຕົວນີ້ອາດຈະເປັນຄລິບແນວຕັ້ງ ແຕ່ວ່າຂ້ອຍຢາກໃຫ້ມັນເປັນ ນີ້ ຂ້ອຍຢາກໃຫ້ມັນເປັນຫຍັງວະ ໜ້າປົກນີ້ ຢາກໃຫ້ມັນເປັນແນວນອນແບບນີ້ ເພື່ອມັນຈະມີພື້ນທີ່ໃນການໃສ່ຕົວໜັງສືເນາະ. ໃສ່ຕົວໜັງສືແບບນີ້ ໃຫ້ມັນເຫັນອົງປະກອບໄດ້ຫຼາຍຂຶ້ນເນາະ, ມີລາຍລະອຽດໄດ້ຫຼາຍຂຶ້ນ. ຖ້າວ່າເປັນຄລິບຊັອດເນາະ ຫຼືວ່າທີ່ ຖ້າຄລິບເຮົາມີຄວາມຍາວຢູ່ທີ່ປະມານ 2 ຫຼື 3 ນາທີລົງມານີ້ ໃຫ້ເຮົາຕັ້ງເປັນອັນນັ້ນ ເປັນອັດຕາສ່ວນ 9 ຕໍ່ 16 ເນາະ. ຈາກນັ້ນເຮົາເອົາຕົວນີ້ ເອົາຮູບໜ້າປົກທີ່ເຮົາໄດ້ນະ ໄປເຂົ້າໄປໃນແອັບຕັດຕໍ່ວິດີໂອແລ້ວກ່ອນ. ຫຼັງຈາກນັ້ນນະ ໄປໃສ່ທາງໜ້າສຸດຂອງວິດີໂອເນາະ, ຄືແບບນີ້ ຄືຫຼາຍໆຄລິບເຂົາໃຊ້ InShot ນີ້ເນາະ. ເຫັນເນາະ ນີ້ຄືແບບນີ້ ຂ້ອຍກໍຈະເອົາຮູບໜ້າປົກແລ້ວກໍມາໃສ່ຕົ້ນຄລິບເລີຍເນາະ. ຖ້າວ່າ ຖ້າເປັນຄລິບຊັອດແລ້ວມັນຊິບໍ່ສາມາດ ເຮົາອັບຂຶ້ນແລ້ວ ເຮົາຈະປ່ຽນໜ້າປົກຕາມຫຼັງບໍ່ໄດ້ນີ້ ຄືແບບນີ້ ເຮົາຕ້ອງຕັດໃສ່ໃນຄລິບເລີຍນະ ກ່ອນທີ່ວ່າອັນນັ້ນນະ ມັນຊິບໍ່ມີບ່ອນເພີ່ມ ບ່ອນອັນນັ້ນ ບ່ອນເພີ່ມໜ້າປົກເນາະ. ເຮົາຕ້ອງຕັດໃສ່ໃນບ່ອນໂປຣແກມຕັດຕໍ່ວິດີໂອ ຫຼືວ່າ CapCut ຫຍັງກໍວ່າໄປເນາະ. ເຮົາຕ້ອງເອົາໄປໃສ່ໃນໂປຣແກມຕັດຕໍ່ລຽບຮ້ອຍກ່ອນນະ, export ອອກມາເປັນວິດີໂອກ່ອນເນາະ. ຈາກນັ້ນເຮົາຈຶ່ງອັບຄລິບຂຶ້ນໄດ້, ອັບຄລິບແລ້ວເຮົາຈຶ່ງມາປັບ ຈຶ່ງມາອັນນັ້ນ ມັນຈຶ່ງຈະເປັນຮູບຄລິບໜ້າປົກເນາະ. ຕົວນີ້ແມ່ນພື້ນຖານຕົວນີ້. ສຳລັບຖ້າເປັນຄລິບຍາວເລີຍນີ້ ຍິ່ງຍາວແບບນີ້ 9 ນາທີແບບນີ້ ເຮົາເຮັດໄດ້ເນາະ. ຕອນນີ້ເຮົາເຮັດມາປັບແຕ່ງຕາມຫຼັງໄດ້. ຈາກນັ້ນກັບມາສູ່ໜ້າ Gemini ນີ້ເນາະ, ເຮົາຂຽນ prompt ປະມານນີ້ເນາະ. ຂ້ອຍຈະປ່ຽນ ຂ້ອຍຈະປະໄວ້ເລີຍ, ຂ້ອຍຈະເອົາໄວ້ໃນລຸ່ມຄຳອະທິບາຍຄລິບນີ້ເນາະ. ນີ້ເຫັນເນາະ ສ້າງຄລິບ ສ້າງໜ້າປົກຄລິບ ເຂົາບອກ ຈາກຮູບນີ້ປ່ຽນພື້ນຫຼັງໃຫ້ດ້ວຍ ໃສ່ອັດຕາສ່ວນ 16 ຕໍ່ 9. ຂ້ອຍບອກສະໄຕອີກ ສະໄຕລຽບງ່າຍ ເຮົາຂຽນໄປເລີຍ ແບບມືອາຊີບ ເນັ້ນມືຖື ແລະ ຕົວໜັງສື ແລ້ວກະໃສ່ຫົວຂໍ້ອີກກໍໄດ້ ໃສ່ຫົວຂໍ້ ຂຽນໃສ່ເລີຍ. ຫົວຂໍ້ຄລິບກໍຄືຊື່ຄລິບເຮົານະ, ເຮົາເຮັດຄລິບກ່ຽວກັບຫຍັງ ເຮົາກະຂຽນໃສ່ເລີຍເນາະ. ຫຍັງວະ ຊື່ຄລິບຂ້ອຍກະ ເບິ່ງ ຂ້ອຍຈະເຂົ້າໄປແກ້ໄຂ ໄປກັອບເອົາໃນຊື່ຄລິບເລີຍເນາະ. ອບເອົາຊື່ຄລິບເລີຍເນາະ. ມາ Google Gemini ເນາະ ໃສ່ຫົວຂໍ້ເນາະ ສອງຂີດແບບນີ້ ວາງ ວາງ ປິດ. ສົ່ງໃຫ້ມັນເຈນເນາະ ສົ່ງໃຫ້ Google Gemini ເຈນ. ລໍຖ້າຈັກໜ່ອຍເນາະ. ໂຕນີ້ຂ້ອຍບໍ່ໄດ້ເສຍເງິນຫຍັງເດີ ສຳລັບ Google Gemini ນີ້ ຂ້ອຍໂຫຼດມາແລ້ວກໍໃຊ້ເລີຍ. ໂຕນີ້ໃຊ້ຟັງຊັນຟຣີທົ່ວໄປເລີຍ ບໍ່ໄດ້ເສຍເງິນໂຕນີ້. ຂ້ອຍເດີ ຄືພຣອມຂ້ອຍຂຽນນີ້ ສັ່ງໃຫ້ມັນລົບພາບພື້ນຫຼັງນີ້ ພາບພື້ນຫຼັງໂຕນີ້ຈະບໍ່ມີເນາະ. ຂ້ອຍບອກແລ້ວນີ້ ນີ້ເຫັນບໍ່ ມືຖືຫາຍເຈີແນ່ ຕັ້ງຄ່າໂທລະສັບມືຖືແບບລະອຽດ. ນີ້ ຂ້ອຍເຊບໄວ້ກ່ອນເນາະ ຖ້າວ່າບໍ່ພໍໃຈນະ ເຊບໄວ້ກ່ອນເນາະ. ຂ້ອຍຈະມາແກ້ໄຂອີກກໍໄດ້ ກົດຈຶ້ງໃສ່ເນາະ ແກ້ໄຂ ເນັ້ນຕົວໜັງສື ເມື່ອກີ້ນີ້ຕົວໜັງສືມັນທັບໜ້າຂ້ອຍເນາະ ຂ້ອຍຊິບໍ່ໃຫ້ມັນ ເນັ້ນມືຖື ແລະ ໃບໜ້າ ໃບໜ້າ ເນັ້ນມືຖື ແລະ ໃບໜ້າ ຕົວໜັງສື ໃຫ້ເຫັນຊັດໆ. ເອົາ ນີ້ ເຈນໃໝ່ເນາະ ເລີ່ມໃໝ່ກໍໄດ້ຄືກັນເນາະ ແກ້ໄຂໃໝ່. ນີ້ມັນກໍຈະມີຄຳແນະນຳແນວນີ້ຂຶ້ນມາເນາະ ເຮົາກໍບອກໃຊ້ ທຳຕາມຄຳແນະນຳເລີຍ ເຮົາກໍບອກຕົວນີ້. ມັນກໍຈະແນະນຳໃຫ້ເຮົາຂຽນພຣອມແນວນີ້ອີກ ເຮົາກໍຂຽນໃຫ້ມັນເຮັດຕາມຄຳແນະນຳທີ່ມັນບອກມາເລີຍ ຕົວນີ້. ບາງຄົນກໍເຮັດຄລິບແລ້ວກໍຕ້ອງໄປເຂົ້າແອັບຕັດຕໍ່ນັ້ນນີ້ ໄປປັບແຕ່ງຮູບນັ້ນນີ້ເນາະ ຂ້ອຍໃຊ້ຕົວນີ້ເລີຍ ຈົບເລີຍຕົວນີ້. ຫຼືວ່າທຸກຄົນເປັນແລ້ວກໍບໍ່ເປັນຫຍັງເນາະ ຕົວນີ້ຂ້ອຍກໍມາແຊເທັກນິກດີໆ ແລ້ວກໍຄວາມຮູ້ ນີ້ເຫັນບໍ່ ໂອເຄເລີຍຕົວນີ້ ໄດ້ເລີຍນີ້ ນີ້ ເຮັດງາມເລີຍ ແບບມືອາຊີບເລີຍ ແບບເຮົາບໍ່ຕ້ອງໄປຕັດຕໍ່ອີ່ຫຍັງໃຫ້ມັນຫຍຸ້ງຍາກເນາະ. ເອົາຮູບໜ້າເຮົາແລ້ວກະຖ່າຍຮູບລົງໄປ ອັບຂຶ້ນໄປເລີຍ ນີ້ ນີ້ໄດ້ແລ້ວນີ້ ເປັນຮູບອັນນັ້ນ ຫຼືເຮົາຈະປ່ຽນເປັນອັນນັ້ນກໍໄດ້ ປ່ຽນອັດຕາສ່ວນກໍໄດ້ ເຮົາສັ່ງອີກກໍໄດ້ນີ້ ປ່ຽນອັດຕາສ່ວນເປັນ ເປັນ 9 ຕໍ່ 16 ກໍຄືແນວຕັ້ງ ອັນນີ້ເປັນ 16 ຕໍ່ 9 ເນາະ ແນວຕັ້ງມັນກໍຊິເປັນ 9 ຕໍ່ 16 ປ່ຽນກັນນະ ມັນສັບປ່ຽນກັນ. ນີ້ຖ້າປ່ຽນອັນນັ້ນເປັນຮູບໜ້າປົກ ປ່ຽນອັດຕາສ່ວນມັນກໍຊິຫຍໍ້ເຂົ້າມາເນາະ ແຕ່ກໍບໍ່ເປັນຫຍັງເນາະ ຂ້ອຍໄດ້ແລ້ວຮູບນີ້ນະ ໂອເຄແລ້ວນີ້ ກໍຊິມີປະມານນີ້ເນາະ ຂ້ອຍກໍເຊບໄວ້ໃນ ດາວໂຫຼດມາໄວ້ ນີ້ ເຫັນບໍ່ ຂ້ອຍກໍຂຶ້ນໄປປ່ຽນເລີຍ ປ່ຽນໜ້າປົກຄລິບເລີຍນີ້ ກົດໃສ່ນີ້ ຮູບ ປຶ້ມ ນີ້ ກົດໃສ່ນີ້ ນີ້ມັນກໍຈະເດ້ງມາອັນນັ້ນຂອງເຮົາ ພໍດີເປະ 16 ຕໍ່ 9 ກົດບັນທຶກ ເດ້ ເຫັນບໍ່ ມາແລ້ວ ປ່ຽນແລ້ວ ໜ້າປົກເຮົາມັນກໍປ່ຽນແລ້ວນີ້. ພຽງເທົ່ານີ້ເຮົາກໍໄດ້ໜ້າປົກແບບງາມໆ ແລ້ວກໍເປັນມືອາຊີບເນາະ ຕົວນີ້ ແບບທີ່ເຮົາບໍ່ຕ້ອງໄປຕັດຕໍ່ອີ່ຫຍັງໃຫ້ມັນຫຍຸ້ງຍາກເນາະ ເຮົາພຽງແຕ່ໃຊ້ວິທີນີ້. ຖ້າຫາກວ່າຄລິບນີ້ມີປະໂຫຍດ ຝາກກົດຕິດຕາມ ກົດໄລ ກົດແຊ ເພື່ອຈະບໍ່ພາດຄລິບດີໆຕໍ່ໄປເນາະ. ຂໍຂອບໃຈ ບາຍບາຍ ເຈີກັນຄລິບໜ້າ.